ໂອເຄ ພໍ່ພີ່ນ້ອງ ເປີດພາບມາກະປາບ ເຫັນນ້ອງໜູ. ສະບາຍດີເດີ. ໂດຍ ໂອ້ ຮູ້ສຶກວ່າສົດໃສເດ້ມື້ນີ້ເດ້. ສົດໃສເດ້. ໂອ້ ເອົາ ມາແຕ່ເຮັດວຽກ. ໂດຍ ສະບາຍດີເດີອ້າຍເດີ. ໄປໃສ? ກຽມ. ສົດໃສດີ. ສະບາຍດີເດີ ບ່າວເມກ. ໂດຍ ສະບາຍດີເດີ ວັນຈັນ. ສະບາຍດີເດີ. ສະບາຍດີລະ ນົບ ນົບ ສະບາຍດີ. ຢ່າແຫຼະ ບໍ່ໄດ້ຊື້ຂະໜົມມາໃຫ້. ນີ້ຂະໜົມ ກິນບໍ່? ວ້າ ນ້ອງໜູເຮັດແຫຼະ. ແມ່ນແຕ່ວ່າຈະເຮັດແນວກິນຖ້ານ້ອງໜູເດີ. ໂດຍ ໂດຍ. ຊິເຮັດໃຫ້ທີມງານກິນຄືເກົ່າບໍ່? ໂດຍ. ໂອ້ ລົບກວນອີກເລີຍ. ຕາມຄຳສັນຍາເດ້ ລາວວ່າຊິເຮັດໃຫ້ຄັນຖືກເລກ. ແຕ່ວ່ານີ້ຖືກແລ້ວນີ້ ນີ້ ພີ່ນ້ອງເອີຍ ນີ້ ໜຶ່ງ ສອງ ລາວກະຊິເຮັດແນວກິນໃຫ້ ພີ່ນ້ອງເອີຍ. ໃນລະຫວ່າງລໍຖ້ານ້ອງເພິ່ນເຮັດແນວກິນ ເຮົາກະຊິເຮັດວຽກຢູ່ນອກເອົາ. ຄົນລະຫັ້ນ. ເປົ້າໝາກຫ້າ ສີ່ໂຕ ລະຫັດເດັກນ້ອຍ. ໄປ ບ່າວຈັນ ໄປ. ເຈົ້າມີຄີມລັອກບໍ່? ໂຕຕັດເຫຼັກອີ່ຫຍັງມີບໍ່? ບໍ່ມີເລີຍ. ບໍ່ມີບໍ່? ແຕ່ເອົາຜ້າຕັດ. ເອົາຜ້າຕັດ. ເຫຼັກລວດນ້ອຍໆໜຶ່ງ ຕັດໄດ້ຢູ່. ໄປ ໂດຍ ບ່າວຈັນ. ຫ້າບໍ່? ເອີ ສີ່ ສີ່ ສີ່. ອ້າຍນ້ອງເຈົ້າຈັດການນະເດີ. ຈັດການອີເມວນ້ອງໜູ. ອ້າຍນ້ອງເພິ່ນເຮັດອີເມວ ຕິດຕັ້ງອີເມວໃຫ້ນ້ອງໜູ ພີ່ນ້ອງເອີຍ. ໂອ້ຍ ປຽກເລີຍ. ແຕ່ວ່າທາງເຮົາກະຊິມາເຮັດວຽກຢູ່ນີ້ ພີ່ນ້ອງເອີຍ. ມັນບໍ່ຈັບ. ນີ້ ເພາະວ່າບາງຢ່າງເຮົາມ້າງ ພີ່ນ້ອງ. ນີ້ ມ້າງໂຕນີ້ ກະເລີຍຊິມາມັດກ່ອນ ມັດໃຫ້ມັນຢູ່ຊົ່ວຄາວ ພີ່ນ້ອງເອີຍ. ຖ້າບໍ່ມັດບໍ່ໄດ້ເດ້ ກາງຄືນລົມພັດມັນຊິປຸ້ງ ມັນຊິ ໂອ້ ອັນຕະລາຍ. ອອກເບິ່ງ ຕັດເຫຼັກໄດ້ບໍ່? ເພາະວ່າບໍ່ມັດກະໄດ້. ໂອ້ ມັດ ໂອ້ ມາຖືກໃສ່ນະ ພຸ້ນ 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 ໂຄດກ່ອນ. ໄປສາຍໄຟບໍ່? ໂອ້ ບໍ່ໄດ້ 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 ເອົາອັນນັ້ນຕິ ໃສ່ເຫຼັກ. ນີ້ນ້ອງໜູຮູ້ເບິດ ເຫັນບໍ່? ເອົາອັນນັ້ນຕິ ນ້ອງໜູວ່າ. ເບິ່ງຊິເຮັດກະຟ້າວໄດ້. ນ້ອງໜູເຈົ້າຊິເຮັດເອງບໍ່ ຫຼືວ່າໃຫ້ທີມງານເຮັດ? ໄຟຊັອດເດ້. ໂອ້ຍ ຢ່າ ຢ່າ. ໂອ້ ມັນບໍ່ໄດ້ແລ້ວ. ເອີ ຂ້ອຍຊິເຮັດເອງມາ. ໃຫ້ເຂົາເຮັດຫັ້ນນະ ນ້ອງໜູເອີຍ. ມາ ມາ ມາ. ເອີ ເອົາໄມ້ຄ້ອນງັດກະໄດ້ ຫຼືວ່າເອົາ ໄດ້ຢູ່ ເອົາຂຶ້ນກ່ອນໜ້ອຍໜຶ່ງ. ໂອ້ຍ ຕົກເລີຍເພື່ອນ. ໂອເຄ ນີ້ ເບິດລະ. ມາ ເຫຼັກລວດບັດນີ້. ຫັກບໍ່? ໃສ່ ໂຕໃດຫະ? ບໍ່ແມ່ນ. ບໍ່ກ່ຽວ ບໍ່ກ່ຽວ. ເອົາມາ ນີ້ເຫຼັກ ເຫຼັກລວດ. ນ້ອງໜູເຈົ້າໄປເຮັດແນວກິນຫັ້ນນະ. ເອີ ໄມ້ ໄມ້ ເອີ ບໍ່ໃຫ້ເຂົາເຮັດໃຫ້. ມີຄົນເຮັດໃຫ້ແລ້ວບໍ່? ເອົາໄມ້ ເຈົ້າກະໄດ້. ບໍ່ ໂອເຄ ມາ ໄມ້ຂ້ອຍ ໄມ້ຂ້ອຍບໍ່ຕອນນີ້? ເຂົ້າໄປຢູ່ໃນໄວ້. ມັດໃຫ້ນ້ອງໜູກ່ອນພີ່ນ້ອງ. ພຸ້ນ ພຸ້ນ ໂອ້ ບໍ່ມັດບໍ່ໄດ້ເດີພີ່ນ້ອງ. ສັ້ນໂພດ ສັ້ນໂພດ. ມາ ຍາວ. ໄດ້ບໍ່? ໂອເຄ ໄດ້ບໍ່? ມັດ ມັດໃຫ້ມັນຢູ່ກັບຄານອັນນີ້ເລີຍ ເພາະວ່າມັນຕອກບໍ່ໄດ້ພີ່ນ້ອງ. ຕ້ອງຂຶ້ນເທິງມ້າງສັງກະສີອອກອີ່ຫຍັງ ເພາະວ່າບາງທີເຮົາຊິໄດ້ແປງນະ. ຫຼືວ່າຈະຄົດເຫຼັກກະປູກ່ອນບໍ່? ຮະ? ຢ່າແຫຼະ ພໍດີໃຫ້ມັນເໜິ່ງ ມັນຈັ່ງບໍ່ ອໍ ໄປມັດກະໄດ້ ມັດໃຫ້ມັນຢູ່ເດ້ລະ. ເອົາ ມີຫຍັງ ໄຟດັບບໍ່? ໄຟດັບ. ສຽບໄຟແດ່ນ້ອງ ຂ້າງນອກມັນຍັງມືດ ສຽບໄຟແດ່ ໄດ້ບໍ່? ບໍ່ໄດ້ບໍ່? ແມ່ນໆເດີ ບ່າວຈັນ. ໂອ້ ແນວນີ້ ມັດ ສ່ຳມັນແກ້ໄຂໄດ້ ສ່ຳມັນບໍ່ປິວຫັ້ນນະ ເນາະ ໃຫ້ປິວຫັ້ນແຫຼະ ວ່າເຮົາໄດ້ເຮັດ ເສຍໜ້າເສຍຕາເດ້. ໃສ່ເຫຼັກຕະປູມີບໍ່ເອີຍ? ຮະ? ເຮົາຊິບິດໃຫ້ມັນແໜ້ນ. ມາ ບິດກ່ອນ ບິດກ່ອນ. ໂອເຄບໍ່? ສ່ຳນີ້ແຫຼະ. ນັ້ນເດ້ ນັ້ນເດ້ ອັນໃດ? ມັນຈະຄັກບາດນີ້ ມາເບິ່ງນີ້ອີກບາດນີ້ ນີ້. ນີ້ ໂອ້ ສາຍໄຟ. ເພາະວ່າເຮົາມ້າງນະຕອນເຊົ້າພີ່ນ້ອງເອີຍ ເພາະວ່າຕູ້ມັນໃຫຍ່. ເພາະວ່າເປັນຫຍັງຄືວ່າຊື້ອັນໃຫຍ່ພີ່ນ້ອງເອີຍ ຕູ້ໃຫຍ່ ທາງທີມງານເຮົາປຶກສາເປັນທີ່ຮຽບຮ້ອຍພີ່ນ້ອງ ເພາະວ່າບາງທີຄັນເຮົາຊິຊື້ນ້ອຍ ອະນາຄົດຕໍ່ໜ້າເຮົາໄດ້ເຮືອນໄດ້ຊານໃຫຍ່ຫັ້ນນະ ບໍ່ຢາກໃຫ້ນ້ອງເພິ່ນຊື້ຫຼາຍເທື່ອ ກໍເລີຍຊື້ໂຕໃຫຍ່ ແຕ່ວ່າຕູ້ໃຫຍ່ນັ້ນເອງພີ່ນ້ອງເອີຍ. ກໍບໍ່ແມ່ນວ່າເຮົາຊື້ແລ້ວບໍ່ຄິດວ່າມັນເຮືອນນ້ອຍ ແຕ່ວ່າຊື້ໂຕໃຫຍ່. ຕອນນີ້ມີໂອກາດພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈບຸນເພິ່ນຊ່ອຍເຫຼືອ ເຮົາກໍເລີຍຊື້ຕູ້ໃຫຍ່ພີ່ນ້ອງ. ຢາກໃຫ້ລາວຊື້ອັນນັ້ນຫຼາຍເທື່ອນະ ຢ້ານວ່າທຳໄມຊື້ອັນເລັກຈັງນະ ກໍເລີຍຊື້ຕູ້ໃຫຍ່. ຖ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ໂອເຄ ເຄັ່ງບໍ່ມາ? ເຄັ່ງນະ ນີ້ ໄດ້ລະ ຮຽບຮ້ອຍ ນີ້ ບໍ່ປິວແລ້ວ ເດ້ ຮຽບຮ້ອຍ. ຂອບຄຸນຫຼາຍໆ ບ່າວຈັນ. ຄັບ ໂດຍ ໄປພີ່ນ້ອງ ເຂົ້າໄປໃນເຮືອນບັດນີ້. ໄປຢູທູບ ຫອມກຸ້ມໄປເລີຍ ໄປຂໍ້ມູນຢູທູບ ຫອມກຸ້ມຫຼາຍ ຫອມກຸ້ມ. ໂອ້ຍ ຊື້ ຂອງຂວັນ ໃຫ້ຂອງຂວັນນະ. ຂໍໂທດຫຼາຍໆເດີພີ່ນ້ອງເດີ. ໂດຍ ບໍ່ເປັນຫຍັງ ຂອບໃຈເດີແຕ່ ເຫຼັກລວດເດ້ ເຮົາມັດເດ້ ບໍ່ໄດ້ຕອກເດ້. ເຂົ້າໃຈ ແຕ່ວ່າໃຫ້ມັນຢູ່ສ່ຳໃດສ່ຳໜຶ່ງຫັ້ນລະ. ໂດຍ ເຮີ້ຍ ເອົາມາອັນໜຶ່ງ. ມາສຳລັບທາງຕົວນີ້ກໍປາລາເດັກນ້ອຍ ປາລາເດັກນ້ອຍ ມີແຕ່ສາຫຼ່າຍເດັກນ້ອຍ ມັນເປັນປາລານ້ຳເດ້. ແມ່ນຫຍັງນ້ອງ? ປາລາເດັກນ້ອຍ ແມ່ນຫຍັງ? ຂອງເດັກນ້ອຍ ປາລານ້ຳ ເອີ ຂອງເດັກນ້ອຍ ປາລານ້ຳ. ແມ່ນຫຍັງກໍ? ຢາ ຢາເດັກນ້ອຍ ເຂົາຖາມມີບໍ່? ແມ່ນບໍ່ໃບຂີ້ຫູດ? ເກະກະ ເກະກະ ເກະກະເບິ່ງໝູ່ເຮັດກິນເນາະ. ເອີ ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ. ໄດ້ແລ້ວບໍ່ອ້າຍໜຸ່ມ? ໄດ້ ເອີ ຕິດຕາມນຳເດີ ບ່າວເຈັບ Channel ຄືກັນເດີ. ຕິດຕາມເດີ ບ່າວຈັນນະຄອນເດີ. ຕິດຕາມ ຕິດຕາມແດ່ ບ່າວເຈັບ. ໂອ້ ກົດກະດິ່ງເລີຍ. ໂດຍ ເບິ່ງກ່ອນ ເຫັນບໍ່? ເຫັນຫັ້ນແຫຼະ ເສີດ ຂໍເຖາະ ພໍໄດ້ມີ Subscribe ໜຶ່ງອີກ. ບ່າວເຈັບ ບ່າວເຈັບປວດແນວ ເປີດເຈີເລີຍ. ເຊັດ ເຂົ້າບໍ່ໄດ້ ສັນຍານບໍ່ດີ. ວ້າວ ໄວຟາຍອ້າຍເສື່ອມ ມັນບໍ່ດີ. ອ້າວ ສັນຍານບໍ່ດີ ເຂົ້າບໍ່ໄດ້ນະ. ຊ່ອງເຈົ້າ ເດ້ ນີ້ ເຫັນໜ້ານ້ອງໜູເລີຍ ປ້າ ກົດຕິດຕາມ ກົດກະດິ່ງ ກົດແຈ້ງເຕືອນ ຮຽບຮ້ອຍ ນີ້ ເຫັນໜ້ານ້ອງໜູເລີຍ ຂອບຄຸນຫຼາຍໆ ເຂົ້າຢູທູບຂ້ອຍນີ້ ເຫັນຮູບເຈົ້າເດ້ ຄົນແລກເລີຍ ເຊື່ອບໍ່? ບໍ່ເຊື່ອເຂົ້າໄປເບິ່ງ ໂດຍ ໂດຍ ອ້າຍບໍ່ເຄີຍຕົວະ ນີ້ ເຫັນໃນຄລິບບາງຢ່າງ ບໍ່ເກັບຖ່າຍໄວ້ເລີຍ ຫອມເດ້ FC ເວົ້າວ່າຫອມຈົນຮອດຕ່າງປະເທດ ໂອ້ ຢູ່ໃສໝູ່ກໍຮູ້ສຶກວ່າມັນອອກນອກໂທລະສັບເລີຍ ເວົ້າອີຫຍັງຊິ ເພາະມັນຫອມ ຫອມ ຫອມແທ້ຫອມວ່າ ໂອ້ ນ້ອງໜູແຕ່ງໂຕແບບນີ້ຂຶ້ນເລີຍເດ້ ມື້ວານຕ່າງອັນນີ້ແບບລຸກແບບອັບເລີຍນະ ອັບເກຣດເນາະ ອັບເກຣດເລີຍ ແບບດັບເບິນ ດັບເບິນ W ບໍ່ໄດ້ແຕ່ງນະ ໃສ່ເສື້ອຊື່ໆ ກໍສຸກແລ້ວ ຈະຮູ້ບໍ່ນ້ອງໜູ ໃຜ FC ມີແຕ່ຂໍມາແບບຢາກເບິ່ງຫັ້ນນະ ໃຫ້ໄປຖ່າຍຄູ່ມື້ເລີຍ ຢືນຢັນກ່ອນ ນີ້ ບໍ່ແມ່ນກໍຢືນໃຫ້ກຳລັງໃຈທີມງານ ປອດໄພ ໂອ້ ໄປຫຼົບກ່ອນ ລືມ ເປັນຫຍັງຄືມັກຍິ້ມນ້ອງໜູ? ບໍ່ມີຊິວ່າຄືຍິ້ມ ບໍ່ມີຫຍັງຊິເວົ້າ ຍິ້ມເອົາ ແຄ່ຍິ້ມກໍຊະນະແລ້ວ ບໍ່ຕ້ອງໄປແຂ່ງກັບໃຜ ບໍ່ຕ້ອງເຮັດອີ່ຫຍັງມາກມາຍກ່າຍກອງ ແຄ່ຍິ້ມກໍທາງ FC ຫຼືວ່າຜູ້ໃຫຍ່ໃຈບຸນກໍຫຼົງຮັກຫຼາຍ ຮັກເອັນດູ ຮັກແບບລູກແບບຫຼານ ໂອ້ ໂທລະສັບນີ້ມືດແບບມືດແບບແຈ້ງ ແບບມືດແບບແຈ້ງຢູ່ ເທົ່າໃດຖືກເລກນີ້ຢາ ບໍ່ ເປົາ ປຸບ ຊີມກ່ອນ ເຄັມຈັດ ມື້ນີ້ກັບມື້ວານ ຄິດວ່າອັນໃດແຊບ ຈະຊີມຫຼືບໍ່? ບໍ່ແຊບເບິດສອງ ປາ ແຊບເດ້ ຈົນບ່າວເມກຈົນເຕະສອງບາດກໍບໍ່ອອກເດ້ມື້ວານ ກໍມັນແຊບ ເຕະບາດທີສາມຈຶ່ງອອກ ລະດັບ ຕົວຢ່າງວ່າ ບ່າວເມກ ພໍແລ້ວ ພໍແລ້ວ ບໍ່ຍອມເດ້ ເຕະບາດໜຶ່ງກໍຍັງນັ່ງ ເຕະສອງບາດກໍຍັງ ເຕະບາດທີສາມຈຶ່ງໜີ ແຊບໂພດເນາະ ລ້ຽວຮອດຊອກເລີຍ ໂອ້ ຄິດເຫັນພາບຕອນນ້ອຍເດ້ ຈະເວົ້າແບບນັ້ນ ນີ້ລ້ຽວຮອດມືຫຍັງ ຍິນຢູ່ບໍ່? ລ້ຽວຮອດຊອກ ຄືຢາກໄດ້ນ້ຳ ຢາກໄດ້ນ້ຳ ເຊັດນ້ຳ ນ້ຳຫຍັງ? ສູດຂ້ອຍແຫຼະ ສູດເຈົ້າອີກແລ້ວ ມັນເຄັມ ມັນເຄັມ ຈະເຮັດແລ້ວນະ ຈະມັກ ໃສ່ໄດ້ຕິ ໃສ່ໄດ້ບໍ່? ໂອ້ຍ ເຈົ້າເຮັດໂລດ ເຈົ້າເຮັດແບບໃດເຈົ້າເຮັດ ມື້ວານກໍຍັງໃສ່ນ້ຳຢູ່ ເບິດຢູ່ ສູດລາວ ລາວໃສ່ນ້ຳ ເອົາ ກິນເຂົ້າຈ້າວເຮົາກໍໃສ່ນ້ຳ ແມ່ນບໍ່? ແມ່ນ ແມ່ນ ອໍ ແນວນັ້ນມັນເປັນ ໂດຍ ນັ້ນແຫຼະ ແລ້ວແຕ່ຜູ້ຢາກແຫຼະເນາະ ມັນ ຄັນໃສ່ ບໍ່ໃສ່ ມີແຕ່ຂົ້ວມັນແຫ້ງ ມັນກໍບໍ່ຄັກ ອໍ ໂດຍໆ ບໍ່ກ້າຖຽງນະ ຜູ້ຊ່ຽວຊານ ມີແຕ່ຜູ້ເຮັດແນວກິນຢູ່ນີ້ ນີ້ ຫັ້ນ ນີ້ ອາຈານ ອາຈານຂອງອາຈານຢູ່ນີ້ ນີ້ກໍອາຈານ ນີ້ອາຈານຂອງອາຈານ ບໍ່ແມ່ນເດ້. ໂອ້ ໄປເບິ່ງເຂົ້າກັບບາດນີ້ ບໍ່ເຈັບນີ້ເຮັດບໍ່ເປັນ ເຮັດແນວກິນບໍ່ແຊບຫັ້ນນະພີ່ນ້ອງເອີຍ ບໍ່ແມ່ນວ່າບໍ່ເປັນ ເປັນເລື່ອງເຮັດແນວກິນ ໃຫຍ່ມາອາຍຸ 30 ແລ້ວ. ສຸກແລ້ວເດີ ສຸກແລ້ວເດີ ຖ້າກິນເຂົ້າກ່ອນ. ໂອ້ ຫອມຕຸ່ມ ແມ່ນຫຍັງ? ມາຈັກຫ້າມື້ ມາຈັກຫ້າມື້ ບໍ່ໃຫ້ມາເລີຍ ອີ່ຫຼີ ໃຫ້ໄປເຮັດວຽກເລີຍຫັ້ນແຫຼະ. ຮະ? ໃຫ້ໄປເຮັດວຽກເລີຍ? ໂດຍ. ອັນນີ້ນີ້ ເຮົານີ້ບໍ່ໄດ້ກຽມຫຍັງມື້ວານນີ້ ຂໍໂທດຂໍອະໄພ ເຈົ້າຊວນເຮົາກິນ ແຕ່ວ່າມື້ນີ້ນີ້ ເຈົ້າສັນຍາວ່າຄັນຖືກເລກນີ້ຊິລ້ຽງ. ເອີ ເຮົາກໍເມືອບໍ່ໄດ້ບັດນີ້ ໄດ້ ແບບບໍ່ຢາກ ເຂົ້າສຸກເລີຍໄດ້ກິນເລີຍບໍ່? ຊິຕາ ອໍ ປະໄວ້ ປະນະ ບໍ່ເປັນຫຍັງດອກ ມື້ນີ້ບໍ່ລົບກວນປານໃດ ແຕ່ທ່ານນ້ອງຕັກກໍບໍ່ຈັກຊິເວົ້າແລ້ວ ຕັ້ງໃຫ້ຊິແລ້ວເລີຍເດ້ນີ້. ເອີ ໄດ້ແລ້ວ ກິນໂລດແລ້ວ ຍິນບໍ່? ກຳລັງອຳໂດດ ບໍ່ປານໃດ ມື້ນີ້ກໍບໍ່ຢາກເຂົ້າປານໃດ ແຕ່ວ່າທ່ານນ້ອງຕັກ ນ້ອງໃສ່ຖ້ວຍຫຍັງກໍບໍ່ຮູ້ຄືກັນ ຊິເປັນແບບໃດ ຮູ້ແລ້ວຕິ ເອີ ນ້ອງຍິ້ມແລ້ວ ໂອ້ ຖືກໃຈ. ເອີ ມື້ວານອ້າຍນ້ອງບໍ່ໄດ້ກິນພີ່ນ້ອງ. ອໍ ປະອ້າຍນ້ອງກິນແຫຼະ. ແຕ່ວ່າບໍ່ເຈັບນີ້ກະນຳ ກິນຂະໜົມບໍ່ ກິນໄໝ? ຖ້າບໍ່ແມ່ ຊັ້ນຢູ່ນີ້ ເຕະ 3 ບາດບໍ່? ອີຫຍັງເລີຍ ແລ້ວແລ້ວບໍ່ ນ້ອງນຸ່ງ? ຕິດໃຈຊິມືນ້ອງນຸ່ງ ຕິດໃຈ ຕິດໃຈ ຊິບໍ່? ສະບາຍດີ. ເອົາບໍ່ນີ້ ເອົາບໍ່ກ່ອນ ບໍ່. ຊິກິນເຂົ້າບໍ່? ຈະຊິກິນແກງຕົວນີ້ບໍ່? ເຈົ້າບໍ່ເອົາແລ້ວ ແມ່ເຈົ້າເດ້ ຈະໄດ້ຊະ ຊີມສອງເທື່ອ ຖ້າເອົານີ້ຈະໄດ້ ຈັກເທື່ອແລ້ວເຈົ້າຊີມ? ສອງ ຈັກຊິເອົາຜູ້ໃດນະເນາະ ສາມສາວໄດ້ຢູ່ນີ້ ເບົາເຈັບ. ໂອ້ ແຊບ. ເອີ ກະ ເອົາຜູ້ໃດ ສາມສາວ ຈັ່ງວ່າແຫຼະ. ເດີ ແຕ່ຜູ້ນີ້ຕ້ອງລໍເດ້ນີ້ ແມ່ນບໍ່? ລໍ 3 ປີ. ເອີ ບໍ່ແມ່ນ 3 ປີເດ້ 6 ປີ. 6 ປີ. ໂອ້ ເອົາ ເພາະວ່າ 3 ປີຫັ້ນເພື່ອຕົວນັ້ນຫັ້ນ ໂອ້ຍ ລູກເອີຍ ຢ່າເຮັດ 3 ປີຫັ້ນເພື່ອ ຕາມຮີດ ພີ່ນ້ອງ ຕາມຮີດຄອງຄຸນ. ເອີ ເປັນຍາດຕິພີ່ນ້ອງເພິ່ນ ເອີ ຄົບຫາດູໃຈເພິ່ນ. 3 ປີ. ບໍ່ຮອດ 2 ມື້ດອກ ຄົບຫາດູໃຈ. ບໍ່ ຄັນຮັກແພງກັນອີ່ຫຼີເດ້ ຕົວຢ່າງກັບທີມງານ ມັນໄດ້ເຫັນເທົ່າໃດເດືອນເທົ່າໃດປີແມ່ນນະ. ເຫັນແຫຼະເນາະ ໃສ່ໃຈຄອເຫັນໝົດແຫຼະເນາະ. ຖ້າຄົນມັນຊິຮັກ ບໍ່ຮອດມື້ວິດຫັ້ນກະ ເອີ ຕອນນັ້ນບໍ່ວ່າດອກ ແຕ່ວ່າ ລູກສາວກໍໃຫຍ່ບັດນີ້ 6 ປີ ຈັກປີແລ້ວນີ້? ອັນນີ້ສອງຄົນມັນບໍ່ໄດ້ ຊິເຕັມ 5 ແລ້ວ ຈັ່ງໃດ ເດືອນ 5 ບວກ 6 11 ຄິດວ່າ 10 ປີເລີຍ ຍັງ 6 ປີ 16 ປີໃຫຍ່ເລີຍ. ເອີ ກໍໃຫຍ່ກ່ອນຈຶ່ງເອົາ ກໍຄືເດ້ ອ້າຍ ແມ່ນບໍ່? ນິໄສ ອ້າຍເວົ້າຊື່ເດ້. ໂອ້ຍ ໜັກ ຢ່າກວນແມ່ເດີອີ່ຫຼ້າ. ໄປມາພີ້. ເຈົ້າຄືມັກກວນແມ່ແທ້ນໍ ອີ່ຫຼ້າເອີຍ. ໂອ້ຍ ຕາຍແລ້ວ ເນາະ ລູກແມ່ ຖ່າຍຄລິບ ໃຫ້ອີ່ຫຼ້າລ້ຽງງ່າຍໃຫຍ່ສູງເດີ. ໃຫຍ່ພຽງລຸງ ສູງພຽງປ້າ. ໄປມັດຜົມແມ່ບອກ. ໄປ ລັກສະໂຄ ຍັງອີກ ຍັງອີກ 10 ນາທີ 10 ນາທີ ດາວໂຫຼດ ເອີ ໂດຍ ໂດຍ ໂຫຼດແອັບໃຫ້ນ້ອງເພິ່ນໂຫຼດເຄື່ອງໃຫ້ກ່ອນ. ໂອເຄ ຣີເຊັດໃໝ່ກ່ອນນະ. ບໍ່ແລ້ວ ມັນບໍ່ໄດ້ອັບເດດດົນເລີຍ ຈັກເທົ່າໃດປີແລ້ວ ໄປຊື້ແມ່ນບໍ່? ແມ່ນ ເອີ ໄປຊື້ມັນຍັງກໍຕາຍໝົດແລ້ວ ມັນເສື່ອມໝົດແລ້ວ ບໍ່ໄດ້ອັບໂຫຼດຈັກດີ. ເຮັດຫຍັງນ້ອງໜູ? ກິນໂລດ ກິນໂລດ ທຳອະໄລ? ຕັກເຂົ້າກິນ ກິນເຂົ້າກ່ອນ ຫິວເຂົ້າ. ໂດຍ ກໍບໍ່ໄດ້ຫ້າມ ກິນ ນີ້ ນີ້ ຂອງກິນ. ຕົວນັ້ນມັນເງິນບູດເດ້. ກິນເດ້ ເຂົ້າເດ້ນີ້ ຂອງກິນ ບໍ່ກິນມັນ ໂອ້ ເຂົ້າເຈົ້າ ເນົ່າ ນີ້ລະ. ກິນບໍ່ ມາຈັບໃຫ້ກິນກັບສຽງຜູ້ສາວ. ນີ້ຫຍັງ? ເອີ ນີ້ເດ້ ຜູ້ສາວແຕ່ງໃຫ້. ຮະ? ນອນໄປເອົາບໍ່ເກີດບໍ່? ຈັກແລ້ວ ບໍ່ເຫັນ. ຢາກຢູ່ໃສໄປເອົາຕິ ຊິກິນເຂົ້າ. ໄປເອີ້ນແມ່ ກິນເຂົ້າ. ເອີ ທ້ອງຮ້ອງສອງເທື່ອ ທ້ອງຮ້ອງສອງເທື່ອ. ແນວໃດ ແນວໃດທ້ອງຮ້ອງ? ກູດ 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 ດັງ. ເຈົ້າກໍພໍແລ້ວ. ເອົາ ກິນ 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 ກິນເຂົ້າ ກິນເຂົ້າເກັ່ງ. ໂດຍ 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 ບໍ່ວ່ານະ. ລ້ຽງໄດ້ບໍ່? ຖາມຕິ ຈະຖາມຕິ ລ້ຽງໄດ້ບໍ່? ນ້ອງກິນເຂົ້າເກັ່ງເດ້. ເອີ ດີເດ້ ບໍ່ກິນໃສ່ໝາກເຜັດໝາກພາຍ. ໂອ້ ໂອ້ ນ້ອງໂນເຮັດແລ້ວ ອາຫານປະຈຳ ອາຫານປະຈຳ. ມັນດີແລ້ວ ໄດ້ສ່ຳນີ້ເນາະ. ດີແລ້ວ ມີຊີ້ນໝູ ມີໝາກຖົ່ວ. ມະນຸດຄືບ້ານບໍ່? ແມ່ນ ໂລໜຶ່ງ ຕອນເຊົ້າກໍຊີ້ນໝູ ນີ້ ມື້ວານ ມື້ວານ ສາມເລີຍ. ສາມຄາບ ຍັງອີກບໍ່? ສາມຄາບ ຍັງອີກບໍ່? ນະ ໃຊ່ ໂອ້ ຍັງຫຼາຍກວ່າເດ້ ຍັງຫຼາຍກວ່າທີ່ກິນຜ່ານມາ. ໂທ້ໆໆໆ ດີແລ້ວ ປະຢັດກິນ ໃສ່ເມືອເດ້ ໝາກເຂືອ ໝາກນັ້ນນີ້ ຂົ້ວໃສ່ຜັກນີ້ລະ. ຊິຈື່ໄວ້ເດີ ຊິຖາມວ່າ ຊີ້ນທີ່ອ້າຍອານົງຊື້ໃຫ້ນີ້ກິນຈັກຄາບ? ພໍດີມື້ໜ້າມື້ເນີເຮົາມີເງິນແລ້ວເຮົາຊື້ ແລ້ວກໍຈຳໄວ້ວ່າຈັກຄາບ ເຮົາກໍມາກິນສ່ຳນັ້ນ. ມາກິນສ່ຳນັ້ນ. ໂດຍ. ສະບາຍດີ ສະບາຍດີບ່າວນະ ບໍ່ເຄີຍເຫັນເລີຍ ມາແຕ່ມາ. ໂອ້ ບໍ່ສະບາຍດີປານໃດ ເພິ່ນຈະມາຫຍອກແມ່ຂ້ອຍ. ອໍ ແມ່ນຫຍັງ? ໝົກປາ ໝົກປາ ໝົກປານິນ. ໂດຍ. ເພິ່ນວ່າໝົກປານິນກິນໄດ້ຢູ່ຕິ? ໄດ້ ໄດ້. ອ້າວ ໃຊ່ວ່າກິນປາບໍ່ໄດ້? ບໍ່ ປານັ້ນປາທູ ລູກກິນບໍ່ໄດ້ ມັນມີກ້າງ. ອັນນີ້ແຮງບໍ່ໄດ້ ມີກ້າງຄືກັນ. ບໍ່ ກ້າງມັນຕ່າງກັນນີ້ ກ້າງຕົວ ນີ້ມັນໃຫຍ່ ເຮົາອອກໄດ້ຢູ່. ຄິດວ່າບໍ່ໄດ້ຊະດອກ ກໍມີຄົນຊິກິນ. ກໍມີ ແມ່ນີ້ແຫຼະກິນ. ລູກກິນແມ່ກິນນະ. ໃສ່ຖົງ ເປັນເຄື່ອງໃນໄກ່. ເຕັມແລ້ວເດ້ ເອົາກະຖາດນ້ອຍໃສ່ ກະຖາດໃຫຍ່ກໍອີກໃສ່. ບໍ່ມີບໍ່ ກະຖາດໃຫຍ່ຫຍັງ? ນີ້ກໍອີກໃສ່. ຖ້ວຍບ່ວງບໍ່ມີບໍ່ຂອງເຈົ້າ? ມີ. ມີບໍ່ຫຼາຍບໍ່? ໂດຍ. ເອີ ກໍຊິໃຫ້ ພໍດີແຫຼະຊັ້ນ ທີມງານເຮົາຊື້ໃຫ້. ຊື້ຫຼາຍ ທີມງານເຮົານີ້ແຫຼະ. ການລ້າງໝູ່ ນີ້ ແມ່ນບໍ່? ເຈົ້າບໍ່ຢາກໄດ້ບໍ່ຖ້ວຍ ຂ້ອຍຖາມ. ມັນຫຼາຍເດ້. ປານນັ້ນວ່າບໍ່ມີຖ້ວຍ ລຳບາກຍາມພີ່ນ້ອງມາແລ້ວ. ບໍ່ມີອີ່ຫຼີໄດ໋. ກໍບໍ່ມີ ມັນມີແຕ່ 10 ປາຍໃບ. ອ້າວ ເຮົາຄົນສາມຄົນກໍໃສ່ໃນຄອບຄົວກໍໄດ້ຢູ່ ບັດແຂກຄົນມາ ເອີ ມັນບໍ່ມີ. ຢາກໄດ້ບໍ່ລະ? ໂອ້ ມື້ໜ້າບໍ່ເຈັບ. ຮະ? ໄດ້ແລ້ວ ຖືກເລກຫັ້ນແຫຼະ. ເອີ ຖືກເລກຢູ່ດອກ ມື້ອື່ນ. ຖືກຢູ່ ຂ້ອຍເຊື່ອຢູ່ ຖືກຢູ່. ຂ້ອຍຊິຄິດ ຂ້ອຍຊິຝັນເດ້. ໄປ ຍໍໄປກິນເອົາເດີນ້ອງເດີ. ຂ້ອຍຢາກໄດ້ຖ້ວຍ. ຫຶ? ຖ້ວຍບໍ່? ເອົາຍົກກະຕ່າມາເລີຍກໍໄດ້. ເດີ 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 ຫົວຫາງເດີອ້າຍນ້ອງເດີ. ເດີນະ ຫົວຫາງ. ເດີ ເດີ. ມີຫາງດອກຕົວນີ້. ຫາບ່ວງແມ່ນບໍ່? ບ່ວງ. ເອົາຖ້ວຍ ໂອ້ ບ່ວງພຸ້ນ ນີ້ລະ. ຊິຕັກເຂົ້ານີ້ແຫຼະ. ອໍ ໂອ້ຍ ເຕັມເລີຍ. ໃສນະ ນ້ອງສອງຄົນເຂົາເຈົ້າໄປໃສ? ເອົາເດັກນ້ອຍບໍ່? ເອົາບັກຈອຍ. ໄປ ຫຳນ້ອຍ. ເອົາຍໍໃຫ້ແມ່ນ ເອົາໄປ. ຮຽບຮ້ອຍ. ຄັນເດ້ງອີກ ເຮັດໃໝ່ເລີຍ. ເດ້ ໂອ້ ເຫັນຄລິບໄອ້ຕຽງເລີຍ. ໄດ້ ຕອນໄອ້ຕຽງໄດ້ອັນນີ້ ໃບຍ້ອງຍໍ. ຄືບໍ່ໄດ້ຍິນສຽງ? ປິດສຽງ. ສຽງບໍ່ແຮງບໍ່? ຮະ? ບໍ່ແຮງເນາະສຽງນະ. ບໍ່ ມັນ ລູກຂ້ອຍເຮັດຕົກມັນ. ໂອເຄ ຂ້ອຍຢ້ານລຳໂພງທາງໃນມັນຫຼຸດ. ໂອເຄ ຮຽບຮ້ອຍ. ເວລາ ຂອບໃຈເດີ. ໂດຍ ໂດຍ. ຈື່ໄດ້ນະເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ອ້າຍອານົງຕັ້ງໃຫ້. ຈື່ລະຫັດເລີຍ ອ້າຍບໍ່ຈື່ເລີຍ ຂຽນໃຫ້ພາເພື່ອນຊັ້ນ. ໂດຍ ໂດຍ. ລະຫັດນັ້ນແຫຼະ ຕົວ A ຕົວ A ແລ້ວກະປີ 2002 ແລ້ວກະ A ສອງໂຕທາງຫຼ້າ ຈົບ. ຈື່ເລີຍ. ໂດຍ. ໃສ່ ຖືກລະ ນ້ອງຕອນໄປຮັບເງິນຕອນນັ້ນ ເງິນ ຖືກເລກ. ໂອ້ຍ ລາວໄດ້ 400 ລາວຖືກເລກ ແຕ່ເບິດແລ້ວ. ເບິດແລ້ວ ເບິດໃນລົດເດ້. ໄດ້ເລິກແລ້ວ. ແລ້ວເຂົາບໍ່ຮູ້ ເຂົາບໍ່ເຊື່ອເດ້ ບໍ່ເຊື່ອເລີຍເປີດຊະ. ເອົາໂທລະສັບຈັບ ໄປ ຊິເມືອບໍ່? ຄືຊິກິນ ກິນກ່ອນເດີ ສະບາຍເມືອ. ກິນກ່ອນກໍໄດ້ ນະ ກິນກ່ອນກໍໄດ້ ຈັ່ງນີ້. ອໍ ກິນໂລດ. ມື້ນີ້ກິນເຂົ້າຈ້າວບໍ່? ເຂົ້າເລະ. ຮະ? ເຂົ້າເລະ. ເຂົ້າຈ້າວບໍ່? ໂດຍ ໂດຍ. ອໍ ສະບາຍດີພີ່ນ້ອງເອີຍ ຕິກຕອກບໍ່? ລົງເຟສບໍ່? ອາຫານດີພີ່ນ້ອງເອີຍ. ໂອ້ຍ ເຂົ້າຫຼາຍເດ້. ນ້ອງໜູເບິ່ງກ້ອງນະ ໂອເຄ ສວຍ ບໍ່ທັນໄດ້ຍິ້ມຊະ ສວຍຈຸງເບີຍ. ມີແຕ່ຈັ່ງຊັ້ນເດີ ຈຸອ້າຍຊິກັບກ່ອນເດີ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ບໍ່ຊີມຫຸງກິນບໍ່? ບໍ່ ໄດ້ແລ້ວ. ເອົ້າ ໝູ່ແຕ່ພາໃຫ້ກິນ ບໍ່ກິນ. ໄດ້ແລ້ວ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ. ເດີນທາງປອດໄພເດີ. ຂອບໃຈຫຼາຍໆ. ໂດຍ ໂດຍ ໄປ ໄປ. ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັດກະຊິຈົບຄລິບກ່ອນພີ່ນ້ອງເນາະ ເດີນທາງກັບກ່ອນເນາະ. ນ້ອງເພິ່ນຊວນກິນເຂົ້າກິນນ້ຳ ແຕ່ວ່າເຮົາກະບໍ່ຢາກລົບກວນ ເພາະວ່າບໍ່ຫິວຫັ້ນນະພີ່ນ້ອງເນາະ. ຊິເດີນທາງກັບບ້ານກ່ອນເນາະ. ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາເນາະ. ແລະກະຢ່າລືມຝາກໃຫ້ກຳລັງໃຈທາງທີມງານນະ ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈເນາະ ເພື່ອໄດ້ເຫັນຄລິບຂອງເຮົາຕໍ່ໆໄປພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບມື້ນີ້ຂໍອະນຸຍາດກັບບ້ານກ່ອນເດີພີ່ນ້ອງເດີ. ສະບາຍດີ ໄປ ບາຍບາຍພີ່ນ້ອງ.